ເມື່ອຕະຫຼາດຊາບູໃນຟີຈີເປີດ, ທ່ານຈະພົບກັບຜູ້ຂາຍກຳລັງກະກຽມຮ້ານຄ້າຂອງພວກເຂົາໃຫ້ແລ້ວສົມບູນ. ແຕ່ຕ່າງຈາກເຂດການຄ້າສ່ວນໃຫຍ່, ຫຼາຍກວ່າສອງສ່ວນສາມຂອງພໍ່ຄ້າແມ່ຄ້າຢູ່ບ່ອນນີ້ ສ່ວນໃຫຍ່ເປັນຜູ້ຍິງ. ນາງ ເອວາ ມາຣີ ດອງເກນ ຜູ້ຂາຍໃນຕະຫຼາດຊູວາ ກ່າວວ່າ, ນາງເວົ້າວ່າ ພວກເຮົາສຳຄັນຫຼາຍຕໍ່ກັບຊຸມຊົນ. ເມື່ອພວກເຂົາມາບ່ອນນີ້, ເຮົາມີທຸກຢ່າງທີ່ພວກເຂົາຕ້ອງການໃນສະຖານທີ່ແຫ່ງນີ້. ນາງ ຣີນີເອຕາ ທາທາກຢາວ ຂາຍດອກໄມ້ມາໄດ້ 18 ປີແລ້ວ. ນາງ ຣີນີເອຕາ ທາທາກຢາວ ກ່າວວ່າ, ນາງເວົ້າວ່າ ຂ້ອຍມີແຕ່ຮັບຄຳສັ່ງຊື້, ຄືກັບທີ່ເຈົ້າເຫັນ, ຂ້ອຍມີດອກໄມ້ຫຼາກຫຼາຍຢູ່ບ່ອນນີ້ ເປັນຊໍໆ, ຂ້ອຍຂາຍເປັນຊໍ, ເພາະລູກຄ້າຂອງຂ້ອຍຟ້າວມາຕະຫຼາດ, ພວກເຂົາຕ້ອງການແບບນີ້, ພວກເຂົາຊີ້ໄປທີ່ດອກໄມ້ ແລະ ຂ້ອຍຕ້ອງກະກຽມໃຫ້ພວກເຂົາ. ທ່ານນາງ ຊິລເວຍ ດາຢາວ ເປີດຮ້ານຂາຍເຄື່ອງແຫ້ງ ແລະ ເຄື່ອງເທດກັບຜົວມາເກືອບ 20 ປີ. ລາວບອກວ່າລາວກັງວົນເລື່ອງຄວາມປອດໄພສຳລັບຕົນເອງ ແລະ ຜູ້ຄ້າຂາຍຍິງຄົນອື່ນໆ. ທ່ານນາງ ເຊວາ ດາຢາວ ຈາກບໍລິສັດດາຢາວ ເຄື່ອງເທດ ແລະ ຄາວາ ຈຳກັດ ກ່າວວ່າ, ທ່ານນາງເວົ້າວ່າ ເຮົາຕ້ອງລະມັດລະວັງໂຕຕະຫຼອດ, ມີພະນັກງານຢູ່, ແຕ່ເຮົາຕ້ອງເບິ່ງຫາຄົນທີ່ສົງໄສ ທີ່ພະຍາຍາມຈະ, ຄົນພວກນັ້ນມາດ້ວຍຄວາມຕັ້ງໃຈທີ່ຈະ, ເຈົ້າຮູ້ບໍ່? ພວກເຂົາເບິ່ງຫາໂອກາດທີ່ຈະຍຶດລັກເອົາບາງສິ່ງບາງຢ່າງໄປ. ໃນປີ 2020 ຟີຈີກາຍເປັນປະເທດເກາະປາຊີຟິກປະເທດທຳອິດທີ່ສ້າງແຜນປະຕິບັດງານລະດັບຊາດເພື່ອປ້ອງກັນຄວາມຮຸນແຮງຕໍ່ຜູ້ຍິງ ແລະ ເດັກນ້ອຍ. ສະພາເມືອງຊູວາໄດ້ເພີ່ມພະນັກງານຮັກສາຄວາມປອດໄພແປດຄົນ ແລະ ຈັດຫາໂຮງແຮມລາຄາຖືກສຳລັບພັກຄ້າງຄືນໃຫ້ກັບຜູ້ຄ້າຂາຍແມ່ຍິງທີ່ເດີນທາງມາຈາກເມືອງຕ່າງໆ ທີ່ຢູ່ຫ່າງອອກໄປຫຼາຍສິບກິໂລແມັດໃນຄືນກ່ອນ ເພື່ອມາເປີດຮ້ານຂາຍແຕ່ເຊົ້າ. ພວກເຂົາເຄີຍນອນຕາມແຄມທາງ. ທ່ານ ເດວິດ ວັງກາ ຈາກສະພາເມືອງຊູວາ ກ່າວວ່າ, ທ່ານເວົ້າວ່າ ຄວາມປອດໄພຂອງພວກເຂົາສຳຄັນຫຼາຍສຳລັບພວກເຮົາ. ເຈົ້າຮູ້ບໍ່? ຜູ້ຄ້າຂາຍໃນຕະຫຼາດສ່ວນໃຫຍ່ອາຍຸ 40 ປີຂຶ້ນໄປ, ບາງຄົນອາຍຸ 50 ປີ ແລະ ບາງຄົນກໍເກືອບ 60 ປີ. ດັ່ງນັ້ນ ເຮົາຕ້ອງເຮັດໃຫ້ແນ່ໃຈວ່າພວກເຂົາຮູ້ສຶກສະບາຍໃຈ ແລະ ປອດໄພ. ທ່ານນາງ ຊິລເວຍ ດາຢາວ ກ່າວວ່າ ພວກເຂົາຍັງຕ້ອງການຜູ້ຮັກສາຄວາມປອດໄພເພີ່ມ ເພື່ອປົກປ້ອງຜູ້ຍິງຈາກການລັກຂະໂມຍ ແລະ ການຄຸກຄາມ. ທ່ານນາງ ຊິລເວຍ ດາຢາວ ເວົ້າວ່າ, ມັນບໍ່ປອດໄພ ເພາະບາງຄັ້ງພວກໂຈນລັກຈົກກະເປົາກໍຍ່າງໄປມາ. ພວກເຂົາເບິ່ງຫາໂອກາດທີ່ຈະເຮັດ. ເຈົ້າຮູ້ບໍ່? ແມ່ນ, ຂ້ອຍຄິດວ່າບໍ່ແມ່ນວ່າບໍ່ມີຜູ້ຮັກສາຄວາມປອດໄພ, ແຕ່ໂດຍພື້ນຖານແລ້ວມັນເປັນບັນຫາ. ແມ່ນແລ້ວ. ນາງ ເອລິຊາເບັດ ເວຣິຕີ ຂາຍອຸປະກອນສຳລັບການເຮັດກະຕ່າ. ລາວບອກວ່າລາວປະທັບໃຈຂັ້ນຕອນທີ່ລັດຖະບານໄດ້ດຳເນີນການໄປແລ້ວເພື່ອປັບປຸງຕະຫຼາດ, ແຕ່ຜູ້ຍິງຕ້ອງການຫຼາຍກວ່ານີ້ເພື່ອພັດທະນາທຸລະກິດຂອງພວກເຂົາຕໍ່ໄປ. ນາງ ເອລິຊາເບັດ ເວຣິຕີ ກ່າວວ່າ, ນາງເວົ້າວ່າ ສິ່ງທຳອິດພວກເຂົາໃຫ້ການຝຶກອົບຮົມເພື່ອປູກຈິດສຳນຶກ ແລະ ສິ່ງຕ່າງໆກ່ຽວກັບວິທີການປະຢັດເງິນ ແລະ ອື່ນໆ ແລະ ຈາກນັ້ນພວກເຂົາສາມາດຊ່ວຍເຫຼືອດ້ວຍເງິນຊ່ວຍເຫຼືອ ຫຼື ເງິນກູ້ກ້ອນນ້ອຍໆ. ເຈົ້າຮູ້ບໍ່? ນັ້ນຈະຊ່ວຍພວກເຂົາໄດ້ຢ່າງແນ່ນອນ. ຢ່າງທີ່ຂ້ອຍບອກ, ພວກເຂົາສ່ວນໃຫຍ່ເປັນຜູ້ຫາລ້ຽງຄອບຄົວ. ການປັບປຸງຍັງສືບຕໍ່ດຳເນີນຕໍ່ໄປໃນເດືອນກໍລະກົດ 2024. ໂຄງການພັດທະນາຂອງສະຫະປະຊາຊາດໄດ້ຮ່ວມມືກັບທະນາຄານ ANZ ເພື່ອເລີ່ມຄວາມພະຍາຍາມທີ່ຈະຊ່ວຍໃຫ້ຜູ້ຄ້າຂາຍຍິງປະຢັດເງິນ ແລະ ເພີ່ມລາຍຮັບຂອງພວກເຂົາ. ໄຊຈະເລີນສຸກ VOA.